ສະບາຍດີ ສະຫວັດດີຈ້າ. ມື້ນີ້ມີຂ່າວບໍ່ສະບາຍໃຈເນາະ ກໍຄືມີຂ່າວຫຼາຍໆຄົນກໍອອກຫຼາຍຊ່ອງໄປແລ້ວເນາະວ່າ ມີຊາວລາວເນາະ ຊາວລາວຖືກນຳໂຕເນາະ ກໍຄືເປັນແມ່ບ້ານ ຂ່າວກໍຄືໄປ ຄຕກ ນາຍຈ້າງເນາະ ຢູ່ກຸງເທບ ເນື່ອງຈາກວ່າສາວຜູ້ນີ້ເນາະ ລາວໄປເປັນແມ່ບ້ານ ລາວໄປເປັນແມ່ບ້ານຢູ່ກຸງເທບແລ້ວ ຖືກເຈົ້ານາຍໄລ່ອອກເນາະ ຖືກເຈົ້ານາຍໄລ່ອອກແລ້ວ ທີນີ້ ແຕ່ວ່າຜູ້ກ່ຽວກັບໄປ ຄຕກ ເຈົ້ານາຍເກົ່າເນາະ ແລ້ວກະນັ່ງລົດກັບມາຂ້າມປະເທດເນາະ. ຕອນນີ້ຕຳຫຼວດລວບຕົວແລ້ວເນາະ ແລ້ວກະກຳລັງສົ່ງກັບຝັ່ງໄທເນາະ ເຊິ່ງວ່າເປັນຂ່າວທີ່ເສົ້າສະຫຼົດໃຈແຮງ ແລ້ວກະອອກໝາຍຈັບເນາະ ຜູ້ນີ້ຊື່ນາງສາວບົວເນາະ ເອີ້ນວ່ານາງຈູນ ອາຍຸ 25 ປີ ເປັນແມ່ບ້ານຊາວລາວທີ່ເຮັດການ ຄຕກ ເຈົ້ານາຍຄາບ້ານເລີຍເນາະ ໂດຍທີ່ສົບນັ້ນຖືກມີຮອຍຂອງຄົມເນາະ ຢູ່ບໍລິເວນໜ້າ ແລະກະບໍລິເວນລຳໂຕເນາະ ເຊິ່ງວ່າເປັນອີ່ຫຍັງທີ່ເສົ້າສະຫຼົດໃຈແຮງ ເພາະວ່ານາຍຈ້າງ ຫຼືວ່າລາວເປັນຄົນເຖົ້າກະສຽນແລ້ວເນາະ ກະຄືລາວບຳນານ ລາວພັກຜ່ອນ ແຕ່ວ່າກະຄືຕາມຂ່າວມາກະຄືແມ່ບ້ານນີ້ຖືກໄລ່ອອກ ເນື່ອງຈາກວ່າບໍ່ເຮັດວຽກເນາະ ຂີ້ຄ້ານ ນອນເວັນເນາະ ແລ້ວກະບໍ່ຄ່ອຍເຮັດງານ ຍາຍລາວກະເລີຍໃຫ້ອອກເນາະ. ຫຼັງຈາກໃຫ້ອອກແລ້ວ ກະໄດ້ເລົ່າໃຫ້ເພື່ອນບ້ານຟັງເນາະ ແຕ່ວ່າພໍວ່າມື້ອື່ນເນາະ ມື້ອື່ນຕື່ນມາ ແຕ່ວ່າເພື່ອນບ້ານບໍ່ເຫັນ ແລະ ປັດຈຸບັນເນາະ ແລະ ປັດຈຸບັນຕຳຫຼວດລາວສົມທົບກັບຕຳຫຼວດໄທໄດ້ຖືກກັກໂຕໄປແລ້ວເນາະ ແລ້ວກະນຳສົ່ງ ເຊິ່ງວ່າເປັນອີ່ຫຍັງທີ່ເສົ້າສະຫຼົດໃຈແຮງເນາະ. ຂໍສະແດງຄວາມເສຍໃຈມາ ນະ ທີ່ນີ້ດ້ວຍ ທັງພີ່ນ້ອງຝັ່ງໄທ ແລະກະພີ່ນ້ອງຂອງຍາດຜູ້ກ່ຽວເນາະ. ບໍ່ຄິດວ່າຈິດໃຈຄົນມັນຊິໃຈດຳອຳມະຫິດອີ່ຫຍັງໄດ້ຂະໜາດນີ້. ເຊິ່ງວ່າເປັນແມ່ຍິງຄາດຕະກຳອຳພາງສົບ ແລະກະຢູ່ກັບສົບ ຕາມການອັນນີ້ຂອງຕຳຫຼວດຝັ່ງໄທເນາະ ໜ້າຈະຢູ່ກັບສົບຫຼາຍຊົ່ວໂມງຢູ່ ເພາະວ່າຜູ້ກ່ຽວຫັ້ນອອກມາແມ່ນຕອນກາງຄືນເນາະ ມາຂຶ້ນລົດຕອນໃກ້ທີ່ລົດຈະອອກແລ້ວຢູ່ ບຂສ ເນາະ ກະຄືໃກ້ໂມງ ຂຶ້ນລົດເປັນຄົນສຸດທ້າຍກ່ອນທີ່ຈະອອກມາ. ຕາມການສືບສວນສອບສວນເບື້ອງຕົ້ນເນາະ ຝັ່ງລາວເນາະ ທີ່ຕຳຫຼວດລາວເຂົ້າບຸກຈັບໃນມື້ນີ້ ວັນທີ 24 ມັງກອນ ປີ 2026 ເນາະ. ນາງບົວ ຫຼືວ່ານາງຈູນນີ້ ອາຍຸ 25 ປີນີ້ເນາະ ຍອມຮັບວ່າໄດ້ຄາດຕະກຳເຈົ້ານາຍຈິງເນາະ ແຕ່ວ່າເຮັດດ້ວຍຄວາມວ່າມີເທບມາສັ່ງເນາະ ມີເທບສັ່ງໃຫ້ຂ້ານະ. ແຕ່ຕອນນີ້ຖືກຈັບຕົວໄປແລ້ວ ແລ້ວກະຕິດຕາມຂ່າວຕໍ່ໄປເນາະ. ຫວັງວ່າກົດແຫ່ງກຳ ແລະກະກົດແຫ່ງກົດໝາຍຈະຍຸຕິທຳສະເໝີທັງສອງຝ່າຍ ທັງສອງປະເທດ ແລະກະຂໍສະແດງຄວາມເສຍໃຈມານຳພີ່ນ້ອງຝັ່ງໄທຫຼາຍໆເນາະ. ບໍ່ຄິດວ່າຄົນລາວຈະໄປເຮັດອີ່ຫຍັງທີ່ມັນບໍ່ດີບໍ່ງາມ ໃຫ້ມັນເສື່ອມເສຍແບບນີ້ເນາະ. ກະຂໍສະແດງຄວາມເສຍໃຈນຳຫຼາຍໆ.